ສະບາຍດີເນາະ, ມື້ນີ້ເຮົາຊິມາແນະນຳສິນຄ້າໃໝ່ ຫຼືວ່າເຮົາຊິມາສອນວິທີປະກອບ. ໂຕນີ້ຈະເປັນ Top A 2025 ເນາະ, Top A 2025 ໂຕນີ້ຈະເປັນໂຕໃໝ່ລ່າສຸດເນາະ. Top A 2025 ມັນຈະຕ່າງກັບໂຕນັ້ນແຫຼະເນາະ, ກໍຄືໜຶ່ງ ໂຕລະບົບໄກເນາະ, ລະບົບໄກມັນຈະມີໂຕເຊບແບບນີ້ເນາະ, ເຊບຕີ້ນະ, ຂຶ້ນຄອດແລ້ວຈະເຊບແບບນີ້ເນາະ. ຄັນໂຕເກົ່າມັນຈະເປັນຍູ້ເນາະ ຫຼືວ່າກົດທຳມະດາເນາະ ໂຕເກົ່າເນາະ. ໂຕນີ້ຈະເປັນເຊບຕີ້ຂ້າງໆແບບນີ້ເນາະ, ໂຕນີ້ຖືວ່າເຂົາອັບເກຣດມາໃໝ່ເນາະ. ແລ້ວໂຕລາງຈະເປັນລາງ 11 ມິນເນາະ, ໂຕນີ້ຈະເປັນລາງ 11 ມິນ ຈະຕ່າງຈາກໂຕເກົ່າ, ໂຕເກົ່າຈະເປັນລາງ 20 ມິນເນາະ. ໂຕນີ້ຖືວ່ານ້ຳໜັກເບົາກວ່າເນາະ, ນ້ຳໜັກເບົາກວ່າ. ທຸກຢ່າງມັນຄືກັນໝົດເນາະ, ມີແຕ່ສອງອັນນີ້ເນາະ ປ່ຽນໄປ ກໍຄືໜຶ່ງ ລະບົບໄກ ໂຕເຊບຕີ້ໄກນີ້ເນາະ, ເຊບຕີ້ໄກ ແລ້ວກະລາງນີ້ເນາະ. ມື້ນີ້ເຮົາຊິມາສອນວິທີປະກອບພໍຄ່າວໆເນາະ, ເພາະວ່າລູກຄ້າບາງຄົນໄດ້ເຄື່ອງໄປແລ້ວ ຫຼືວ່າເຄື່ອງມີບັນຫາ ລະບົບມີບັນຫາ ແລ້ວເຂົາເຈົ້າບໍ່ຊ່າງປະກອບເນາະ. ແລ້ວກະໂຕນີ້ຈະເປັນກະແຈຫົກຫຼ່ຽມເນາະ, ເຮົາກະຂາຍຄືກັນ. ໂຕນີ້ຈະເປັນຂອງແທ້ເລີຍເນາະ, ໃຊ້ງານດີ. ໜຶ່ງເຊັດຈະມີເປັນແບບນີ້ເລີຍ. ໂຕນີ້ເປັນຂອງແທ້ເດີ ໃຊ້ງານດີ. ເຮົາຈະມາປະກອບພໍຄ່າວໆເນາະ. ເບິ່ງ ເຮົາຈະມາເຊັກນັອດໂຕນີ້ກ່ອນເນາະ. ລະບົບໄກມັນຈະມີໂຕປັບສະປຣິງຢູ່ຂ້າງຫຼັງນີ້ເນາະ, ສະປຣິງຈະປັບຢູ່ຂ້າງຫຼັງຄືເກົ່າເນາະ. ນີ້ ໂຕນີ້ແມ່ນຈະເປັນນັອດປັບສະປຣິງເນາະ, ມັກຄອຍ ມັກສະປຣິງອ່ອນ ມັກສະປຣິງແຂງ ມັນປັບຢູ່ນີ້ເນາະ. ກ່ອນອື່ນເຮົາຈະມາໃສ່ໂຕກິບມືກ່ອນເນາະ, ກິບມື. ໂຕນີ້ຈະເປັນຊຸດເຊັດໜຶ່ງທີ່ແຖມໄປເນາະ, ມັນຈະມີພວກນັອດ ແລ້ວກະພວກໂອລິງ. ເອົາແຫວນໂຕນີ້ມາເນາະ, ແຫວນໂຕນີ້ມາ ແຫວນໂຕນີ້ມາ ແລ້ວກະມັນຈະມີນັອດອີກໂຕໜຶ່ງເນາະ. ສຳຄັນໂຕນີ້ Top A ມັນຈະມີຮູດຽວເດີ. ບາງຄົນເອົານັອດໄປ ນັອດໂຕນີ້ໄປໃສ່ກິບມືບໍ່ເປັນ ກໍຄືເຂົາໄປໃສ່ທາງນີ້ເນາະ, ທາງນີ້ມັນເຂົ້າບໍ່ໄດ້ເນາະ ທາງນີ້ເນາະ. ມັນຈະໃສ່ຢູ່ທາງນີ້ ທາງນີ້ມັນຈະໃຫຍ່ກວ່າ ນີ້ ຫັນແບບນີ້ເນາະ. ແລ້ວຫຼັງຈາກນັ້ນເຮົາເອົາໂຕບູດທອງນີ້ເນາະ ໃສ່ໂຕນີ້ ໃສ່ກັບໂຕນີ້ເນາະ. ໃສ່ຍູ້ເຂົ້າໄປ ປຶບ ແບບນີ້. ແລ້ວກິບມື ກິບມືໂຕໃໝ່ ກິບມືມາເປັນແບບນີ້ເລີຍ. ແລ້ວກໍເອົາແຫວນ ແຫວນທີ່ໂຕໄປກັບຊຸດ ແຫວນໃສ່ນັອດແບບນີ້ເນາະ. ແລ້ວກໍເອົາໂຕກະແຈຫົກຫຼ່ຽມເນາະ ໃສ່ແບບນີ້ ໃສ່ແບບນີ້ໄວ້ເນາະ, ແລ້ວກໍເອົາກິບມືໃສ່. ມັນຈະມີຮ່ອງຢູ່ນີ້ເນາະ, ຮ່ອງກິບມື ກິບມືໂຕນີ້ກໍຈະມີຮ່ອງຄືກັນເນາະ. ໃສ່ໃຫ້ມັນຖືກຮ່ອງແລ້ວມັນຄ່ອຍເຂົ້ານະ, ໃສ່ຖືກຮ່ອງມັນຈະເຂົ້າແບບນີ້ເນາະ. ຫຼັງຈາກນັ້ນແລ້ວກໍເອົານັອດໂຕນີ້ໃສ່ເນາະ, ນັອດໂຕເຮົາກຽມໄວ້ເມື່ອກີ້ນີ້ເນາະ. ໂຕເຮົາກຽມໄວ້ເມື່ອກີ້ ໃສ່ ພະຍາຍາມໃສ່ໃຫ້ມັນຖືກຮູເນາະ. ນີ້ ເບິ່ງ ມັນຈະມີຮູຢູ່ນີ້. ຫັນເຮົາຕຶງໆເນາະ. ແບບນີ້ກໍໂອເຄແລ້ວ ຫັນແບບນີ້. ຫຼັງຈາກນັ້ນກໍເອົາໂຕນີ້ປິດໃສ່ເນາະ, ໂຕກິບມືນີ້ເນາະ ປິດໃສ່. ແລ້ວກໍເອົານັອດໂຕນີ້ຫັນໃສ່ເນາະ, ນັອດໂຕນີ້ຫັນໃສ່ສອງໂຕ. ຫຼັງຈາກປະກອບກິບມືແລ້ວເນາະ, ເຮົາຈະມາປະກອບທ້າຍເນາະ, ປະກອບທ້າຍ. ທ້າຍກໍງ່າຍໆເນາະ, ເອົາໂຕນີ້ຫັນໃສ່ກ່ອນເນາະ, ຫຼືວ່າກ່ອນທີ່ເຄື່ອງໃໝ່ຫັ້ນນະ ເຮົາໃສ່ກຽວ ໃສ່ກຽວ ບໍ່ຢາກໃຫ້ກຽວຫຼຸຍ ຫຼືວ່າຮັກສາກຽວ ແມ່ນເອົານ້ຳມັນໂຕນີ້ໃສ່ກ່ອນເນາະ, ນ້ຳມັນໂຕນີ້ໃສ່ກ່ອນ. ມັນໃສ່ແລ້ວກໍຫັນໃສ່ເລີຍເນາະ. ເວລາເອົາກຽວເຂົ້າແຕ່ລະອັນມັນຄ່ອຍໆເຂົ້າເນາະ. ປຶບ ເອົາກຽວເຂົ້າຈ້ຳໆເນາະ ແໜ້ນໆເນາະ. ຫຼັງຈາກເອົາກຽວເຂົ້າຈ້ຳໆແໜ້ນໆແລ້ວກະເອົານັອດໂຕນີ້ມາເນາະ, ມັນຈະເປັນນັອດສີຂາວແບບນີ້ເນາະ. ລ້ວກໍມາໃສ່ທ້າຍແບບນີ້. ໃສ່ທ້າຍແບບນີ້ເນາະ ແລ້ວຈະເອົານັອດຕົວນີ້ໃສ່. ນັອດຕົວນີ້ໃສ່ ແລ້ວກໍຫັນໃສ່ເນາະ. ເອົານັອດຕົວນີ້ໃສ່ ແລ້ວກໍຫັນໃສ່ເນາະ. ຢຸດກ່ອນກໍໄດ້. ເອົາຕົວນີ້ຈະໃຫ້ມັນຊື່ກັບຕົວນີ້ເນາະ ໃຫ້ມັນສຳຄັນ. ຕັ້ງສາກເບິ່ງເນາະ ຕັ້ງສາກເບິ່ງດີໆເນາະ ມັກສ່ຳໃດສ່ຳນັ້ນໂລດເນາະ. ໂອເຄ ຫຼັງຈາກປະກອບສ່ຳນີ້ກໍຖືວ່າເກືອບວ່າເຄິ່ງໜຶ່ງແລ້ວເນາະ ຕົວນີ້ເນາະ. ອັນພວກຂອບ A ຈະບໍ່ປະກອບຍາກເນາະ. ຫຼັງຈາກນັ້ນແລັກເນາະ. ຕົວນີ້ຈະເປັນແລັກເນາະ ຕົວນີ້ຈະເປັນແລັກແປດແຫວນ. ເອົາແລັກໃສ່ກ່ອນ ໃສ່ກ່ອນໃນນີ້ກໍໄດ້ເນາະ ໃສ່ໃນນີ້ເນາະ ຫັນໃສ່ແບບນີ້ ແລັກໃສ່. ສຳລັບແລັກຫັນພໍຕຶງມືບາດໜຶ່ງເນາະ ຕຶງມືບາດໜຶ່ງ. ຫຼັງຈາກນັ້ນເຮົາຕັ້ງລອບເນາະ ຕັ້ງລອບ ເພາະວ່າຍັງບໍ່ຫັນແໜ້ນກໍໄດ້ເນາະ ເພາະວ່າມັນຈະມີໂອລິງຕຶງຢູ່ເນາະ. ເຮົາມັກ ບາງຄົນມັກແບບນີ້ເນາະ ມັກແບບນີ້ກໍໃສ່ແບບນີ້ເລີຍກໍໄດ້ເນາະ ຫຼືວ່າບາງຄົນມັກແບບນີ້ ເພາະວ່າມັນຈະໄດ້ເບິ່ງເຈທັງສອງຟາກເນາະ. ຫຼັງຈາກນັ້ນເຮົາກໍເອົາຖັງໃສ່ເນາະ. ຕົວນີ້ລູກຄ້າສັ່ງເປັນຖັງອາລູເນາະ. ຄ່ອຍໆໃສ່ເນາະ. ນີ້ ໃສ່ຖັງແລ້ວກໍຕັ້ງແບບນີ້ເລີຍເນາະ. ຖືວ່າໄດ້ແບບນີ້ນີ້ເກືອບວ່າເຄິ່ງໜຶ່ງແລ້ວເນາະ. ດຽວຕໍ່ໄປເຮົາຊິມາໃສ່ເລົາກັບເກັບສຽງເນາະ. ໂອເຄ ຢຸດກ່ອນ. ຫຼັງຈາກທີ່ເຮົາປະກອບແບບນີ້ແລ້ວເນາະ ເຮົາປະກອບແບບນີ້ແລ້ວ ແລ້ວເຮົາກໍ ຂັ້ນຕອນຕໍ່ໄປເຮົາຈະມາໃສ່ເລົາເນາະ. ໃສ່ເລົານີ້ສຳຄັນເນາະ ກໍຄື ໜຶ່ງ ກ່ອນອື່ນນີ້ໃສ່ບູດຢາງກ່ອນເນາະ. ມັນຈະມີບູດຢາງຕົວນີ້ເນາະ. ຊື້ນຳເຮົາໜຶ່ງເຊັດ ມັນຈະມີແບບນີ້ເລີຍເນາະ. ຕົວນີ້ຈະເປັນໂອລິງ ສອງອັນນີ້ຈະເປັນໂອລິງເລົາເນາະ ກໍຄືໃສ່ໂອລິງໃນນີ້ເນາະ. ຕົວນີ້ຈະເປັນໂອລິງເລົາ. ແລ້ວມັນຈະມີໂອລິງກັນຍ້ອນແບບນີ້ເນາະ ໂອລິງກັນຍ້ອນແບບນີ້ ໂອລິງກັນຍ້ອນແບບນີ້. ຕົວນີ້ຈະໃສ່ໃນເນາະ ໃສ່ໃນ. ວິທີໃສ່ໂອລິງຕົວນີ້ຈະຍາກໜ້ອຍໜຶ່ງເນາະ. ເຮົາຈະຄ່ອຍໆໃສ່ ໃສ່ຟາກໃດຟາກໜຶ່ງກ່ອນເນາະ. ໃສ່ຟາກໃດຟາກໜຶ່ງກ່ອນ ແລ້ວເຮົາກໍໃສ່ ມັນຈະມີຂອບຢູ່ເນາະນີ້ ໃຫ້ມັນຕົກຂອບແບບນີ້ເນາະ. ໃຫ້ມັນຕົກຂອບແບບນີ້ເນາະ. ຫຼັງຈາກນັ້ນຖືວ່າໃສ່ໂອລິງນີ້ແລ້ວແລ້ວເນາະ ແລ້ວເຮົາຈະມາໃສ່ເລົາເນາະ. ໃສ່ເລົານີ້ເຮົາຈະເອົາບິກເຟີດໝາຍໄວ້ເນາະ ເພາະວ່າມັນຈະມີຮູເພິງແບບນີ້ເນາະ. ຮູເພິງມັນຈະຊື່ຕົວນີ້ນີ້ ມັນຈະຊື່ຕົວນີ້ນີ້ເນາະ ໃຫ້ລົມຊື່ຕົວນີ້ນີ້ ໃຫ້ລົມຊື່ຕົວນີ້ນີ້ເນາະ. ເຮົາກໍຄ່ອຍຊຸກໃສ່ເລີຍເນາະ. ກ່ອນທີ່ເຮົາໃສ່ ຫຼືວ່າອັນນັ້ນນີ້ ໃສ່ໂອລິງ ໃສ່ນ້ຳມັນກ່ອນເນາະ ເພື່ອໃຫ້ຢາງມັນຍືດຫຍຸ່ນດີເນາະ ບໍ່ໃຫ້ມັນຂາດເວລາເຮົາແທງໃສ່ເນາະ ເພາະວ່າມັນຈະມີຂອບຢູ່ຫັ້ນນະ. ພະຍາຍາມໃສ່ຕົວນີ້ ຈຸດວິດີໂອ. ເຮົາຈະໝາຍແບບນີ້ແລ້ວກໍແຍ່ໃສ່ເນາະ. ຕອນແລກໆຈະເຂົ້າຍາກໜ້ອຍໜຶ່ງເນາະ. ເຮົາສັງເກດໂຕທີ່ເຮົາໝາຍໄວ້ເນາະ. ຫຼັງຈາກນັ້ນ ເຮົາຈະຕັ້ງໂມ່ກ່ອນເນາະ ເຮົາຈະຕັ້ງໂມ່ກ່ອນ ແລ້ວຄ່ອຍຮັດນັອດ. ໃຫ້ໂມ່ພໍດີແລ້ວເຮົາຄ່ອຍຮັດນັອດເນາະ ໂຕນີ້ເນາະ. ເຮົາລອງແບບນີ້ເນາະ ຖືວ່າໂມ່ ເອົາເຂົ້າປົກກະຕິແລ້ວເຮົາກໍໃສ່ນັອດເນາະ. ໃສ່ນັອດຕົວໃຫຍ່ນີ້ກ່ອນເນາະ. ໃສ່ນັອດຕົວໃຫຍ່ກ່ອນ. ຕົວນີ້ຫັ້ນເຮົາຕຶງມືເນາະ ນັອດກາງຕາມມາ. ຕົວນີ້ຈະມີຢູ່ສີ່ນັອດ ນັອດໃຫຍ່ຕົວໜຶ່ງ ນັອດນ້ອຍສອງເນາະ. ເຮົາກໍລອງມາເອົາໂມ່ ເອົາເຂົ້າເບິ່ງເນາະ. ນີ້ ເຮົາຕ້ອງໃຫ້ມັນລື່ນແບບນີ້ເນາະ ມັນຄ່ອຍໂອເຄເນາະ. ໂອເຄ ຫຼັງຈາກນັ້ນຂັ້ນຕອນຕໍ່ໄປເຮົາຈະມາໃສ່ເກັບສຽງເນາະ. ຕົວນີ້ເກັບສຽງຂອງເກມເຕັກເນາະ ເກັບສຽງຍີ່ຫໍ້ເກມເຕັກ. ເກັບສຽງນີ້ເຮົາຈະມາແທກຂອບລຳກ່ອນເນາະ ມາແທກຂອບລຳກ່ອນເນາະ. ຖ້າສົມມຸດເຮົາມາແທກຂອບລຳແບບນີ້ນະ ກໍລະນີທີ່ເກັບສຽງກັບເລົານີ້ສ່ຳກັນ ມັນຈະບໍ່ໄດ້ເນາະ. ເພາະວ່າຫຍັງ? ເພາະວ່ານັອດໂຕທີ່ຍຶດມັນຈະຢູ່ພີ້ເນາະ ມັນຈະກາຍ. ຖ້າກໍລະນີທີ່ກາຍເນາະ ເຮົາຊິເຮັດແນວໃດ? ກໍຄືຕັດຂອບລຳເນາະ ຕັດຂອບລຳ. ເຮົາຕ້ອງເລືອກຕັດຂອບທີ່ບໍ່ມີຂຽວເນາະ ກໍຄືເບື້ອງນີ້ ຕັດນີ້ອອກເນາະ ຕັດຊື່ໆເນາະ. ຫຼັງຈາກຕັດຂອບລຳແລ້ວ ຕັດຂອບລຳແລ້ວ ເຮົາຈະເອົາບູດຢາງນີ້ໃສ່ເນາະ ເຮົາຈະເອົາບູດຢາງໃສ່ ໃສ່ແບບນີ້ ແລ້ວເຮົາກໍໃສ່ເນາະ. ດຽວວິດີໂອເຮົາຈະຢຸດ ແລ້ວຕັດຂອບລຳກ່ອນເນາະ. ໂຕທີ່ເຮົາແທກເນາະ ຄືວ່າເມື່ອກີ້ເນາະ ມີກຽວມັນຢູ່ຂ້າງໜ້າເນາະ. ກໍລະນີເຮົາຊິແທກ ເຮົາຕ້ອງໃຫ້ໂຕນີ້ຢູ່ປະມານນີ້ເນາະ. ນັອດຢູ່ປະມານນີ້ ຈັບເລົາ ແລ້ວໂຕນີ້ເຫຼືອອອກ ເຮົາກໍແທກນີ້ເນາະ ເອົາບິກເຟີດໝາຍ ແລ້ວກໍຕັດເລີຍເນາະ. ເພາະຂ້າຈະມີໂຕນີ້ ເຂົາເອີ້ນໂຕຕັດເຫຼັກເນາະ. ໂຕນີ້ຮັດໃສ່ ຫຼືວ່າເອົາເມີນຕັດເລີຍກໍໄດ້ເນາະ. ໂຕນີ້ຮັດໃສ່ແບບນີ້ ແລ້ວກໍໝູນເນາະ. ໂອເຄ ໂອເຄເນາະ ຫຼັງຈາກທີ່ເຮົາໃສ່ບູດຢາງຮຽບຮ້ອຍ ຈະເປັນແບບນີ້ເລີຍເນາະ. ຫຼັງຈາກນັ້ນກໍເອົາໂຕນີ້ໃສ່ເນາະ ໂຕບູດຢາງໃສ່ກ່ອນ. ໃສ່ ມັນຈະ ກໍລະນີໃດມັນຈະເຫຼືອຢູ່ແບບນີ້ເນາະ. ຫຼັງຈາກນັ້ນເນາະ ເອົານ້ຳມັນໃສ່ກ່ອນ ນ້ຳມັນໃສ່ ແລ້ວກໍຊຸກໃສ່ເນາະ. ຊຸກໃສ່ແລ້ວກໍຫັນແບບນີ້ໃສ່ເລີຍເນາະ. ຫຼັງຈາກນັ້ນກຽວພວກນີ້ເຮົາກໍໃສ່ນ້ຳມັນມັນເນາະ ໃສ່ນ້ຳມັນມັນ ເຮົາກໍຫັນກຽວໃສ່. ຫຼັງຈາກນັ້ນເນາະ ຫຼັງຈາກນັ້ນເຮົາກໍມາຕັ້ງຕົວໜັງສືຂອງເກມເຕັກນີ້ເນາະ ເລືອກວ່າເຮົາຊິເອົາໄວ້ຂະໜາດໃດເນາະ. ຖ້າສົມມຸດຂະໜາດແບບນີ້ ເຮົາໃສ່ແບບນີ້ແລ້ວເຮົາກໍຫັນນັອດໃສ່ເລີຍເນາະ. ນັອດມັນຈະເປັນນັອດຕົວນອນແບບນີ້ເນາະ ໃສ່ນັອດສີ່ໂຕເລີຍເນາະ. ຢ່າລືມເນາະ ທຸກຄັ້ງໃສ່ກຽວເຮົາ ເຮົາໃສ່ນ້ຳມັນດີທີ່ສຸດເນາະ ເພາະບໍ່ຢາກໃຫ້ກຽວເຮົາສຶກໄວເນາະ. ຫັນແບບນີ້ໃສ່ເລີຍ. ຫັນໄປຍຶດກັບໂຕເລົາເນາະ. ຈຸດກ່ອນກໍໄດ້. ຫຼັງຈາກປະກອບເກັບສຽງແລ້ວເນາະ ຫຼັງຈາກປະກອບເກັບສຽງແລ້ວກໍບໍ່ມີຫຍັງຫຼາຍເນາະ ຕໍ່ໄປກໍໃສ່ກ້ອງເນາະ. ເຮົາຈະມາເຮັດວິດີໂອໃສ່ກ້ອງອີກເນາະ. ໂອເຄ ໂຕນີ້ຈະເປັນກ້ອງ ໂຕນີ້ເຮົາແຖມໄປຈະເປັນຍີ່ຫໍ້ມາກເນາະ ຂະໜາດໄລຍະຊູມແມ່ນ 4-16 ເນາະ. ໂຕນີ້ເຮົາກໍຂາຍຍ່ອຍຄືກັນ ຈະມີໄຟໜ້າເລນເນາະ. ສ່ວນເສັ້ນເລັງມັນຈະຂາຍຄືກັບອັນໂຕດິສຄັຟເວີຣີເລີຍເນາະ. ແກະໄປໜຶ່ງເຊັດຈະມີແບບນີ້ເນາະ ແລ້ວຈະມີຖ່ານແຖມມາໃຫ້ກ້ອນໜຶ່ງແບບນີ້. ຖ່ານເຮົາກໍມີຂາຍແຍກຄືກັນເນາະ. ມີເຊັດກ້ອງ ມີຫຍັງແດ່ ມາເບິ່ງເລີຍ. ຈະມີໂຕຜ້າເຊັດເລນ ໂຕນີ້ຈະເປັນໂຕກັນແສງເນາະ ໂຕນີ້ຈະເປັນຝາກ້ອງ ໂຕນີ້ຈະເປັນຝາກັນ ອັນໂຕກັນແສງ ຕໍ່ກັນແສງມາເນາະ. ແລ້ວກໍໂຕນີ້ຈະເປັນຂາກ້ອງເນາະ ຂາກ້ອງ. ທໍ່ກ້ອງໂຕນີ້ຈະຢູ່ທີ່ 25 ເນາະ 25. ສ່ວນຂາຈັບໂຕນີ້ຈະຢູ່ທີ່ 11 ເນາະ. ຢູ່ກ່ອນ ໂອເຄ ເຮົາຈະມີຂາແບບນີ້ເນາະ ຄືເຮົາວ່າເຮົາຈະແກະໂຕນີ້ອອກກ່ອນເນາະ ແກະນັອດໂຕນີ້ອອກກ່ອນ ແກະນັອດໂຕນີ້ ຟາກລະສອງນັອດເນາະ ຂາໜຶ່ງຈະມີຢູ່ສີ່ນັອດ. ແກະໂຕນີ້ອອກເນາະ ໂຕນີ້ກໍແກະອອກເນາະ ແກະແລ້ວໃສ່ພ້ອມກັນບາດດຽວເລີຍ. ຫຼັງຈາກນັ້ນເຮົາຈະມາຕັ້ງຂາກ້ອງເນາະ ເພາະວ່າເຮົາຈະມາແທກໃສ່ແບບນີ້ເນາະ. ບາງຄົນມັກນັອດຢູ່ຝັ່ງນີ້ເນາະ ບາງຄົນແມ່ນມັກນັອດຢູ່ຝັ່ງນີ້. ສ່ວນຂ້າພະເຈົ້າຈະເອົານັອດຢູ່ຝັ່ງນີ້ເນາະ ເພາະວ່າຫຍັງ ເວລາເຮົາຫ້າງໂຕນີ້ເນາະ ມັນຈະບໍ່ມາເກະກະເນາະ ເຮົາເອົານັອດຢູ່ຝັ່ງນີ້. ຖ້າເອົານັອດໂຕນີ້ຢູ່ຝັ່ງນີ້ ເຮົາກໍຕ້ອງໃສ່ໂຕນີ້ຢູ່ຝັ່ງນີ້ເນາະ ຕັ້ງແບບນີ້ເນາະ ແລ້ວກໍຫັນໃສ່. ຫຼັງຈາກທີ່ເຮົາໃສ່ຂາກ້ອງໂຕນີ້ແລ້ວເນາະ ເຮົາບໍ່ຕ້ອງຫັນແໜ້ນເທື່ອເນາະ ເຮົາຈະຫັນພໍລວມໆກ່ອນເນາະ. ຫຼັງຈາກນັ້ນເຮົາຈະມາໃສ່ຖ່ານເນາະ ຖ່ານຂອງກ້ອງເນາະ ໂຕທີ່ແຖມໄປຫັ້ນ ໃສ່ຖ່ານ. ວິທີໃສ່ຖ່ານແມ່ນເອົາພວກໂຕໜັງສືນີ້ຂຶ້ນມາໜ້າເນາະ ຂຶ້ນມາທາງໜ້າແບບນີ້ ໃສ່ແບບນີ້ເລີຍ. ຫຼັງຈາກນັ້ນກໍຫັນໃສ່ເນາະ ຫັນໃສ່ ຫັນໃສ່ຕາມກຽວເລີຍເນາະ. ຫຼັງຈາກນັ້ນເຮົາຈະມາຕັ້ງໃສ່ຕົວປືນເນາະ ເຮົາຈະມາຍນັອດຕົວນີ້ກ່ອນເນາະ ມາຍນັອດຕົວນີ້ ມາຍນັອດຕົວນີ້ກ່ອນເນາະ ມາຍພໍລວມໆ. ຫຼັງຈາກນັ້ນເຮົາຈະມາຕັ້ງໃສ່ຕົວນີ້ເລີຍເນາະ ເຮົາຈະມາຕັ້ງໃສ່ຕົວນີ້ເລີຍ ເຮົາຈະຊຸກໃສ່ແບບນີ້ເນາະ ຫຼືວ່າເຮົາຊິມາຍລວມໆ ແລ້ວເຮົາຈະໃສ່ຕອນຫຼັງກໍໄດ້. ຕົວນີ້ແມ່ນປັບຕາມໄລຍະທີ່ຕົວເອງມັກເລີຍເນາະ ມັກໃກ້ມັກໄກແມ່ນປັບໄດ້ເນາະ ຕົວນີ້ເນາະ. ເຮົາຈະປັບປະມານນີ້ເນາະ ຫຼັງຈາກປັບແລ້ວເຮົາຈະຫັນນັອດຕົວນີ້ກ່ອນເນາະ ຫັນນັອດສີ່ໂຕ ໂຕຈັບຂາລຸ່ມກ່ອນເນາະ. ຮັດຕົວນີ້ຮັດແໜ້ນເລີຍກໍໄດ້ເດີ້. ຮັດຕົວນີ້ໃສ່ເລີຍເນາະ. ໂອເຄ ຫຼັງຈາກທີ່ເຮົາຮັດຕົວນີ້ແໜ້ນເນາະ ຮັດຕົວນີ້ແໜ້ນ ຮັດແໜ້ນໆເລີຍເນາະ ແລ້ວເຮົາຈະມາຕັ້ງເນາະ ຕັ້ງກ້ອງແບບນີ້. ເຮົາຈະເບິ່ງເສັ້ນເລັງເນາະ ເບິ່ງເສັ້ນເລັງທີ່ສື່ກັບເຮົາ. ຫຼັງຈາກທີ່ເບິ່ງເສັ້ນເລັງປຶບແລ້ວນະ ເຮົາໂອເຄ ໝັ້ນໃຈແລ້ວ ເຮົາຈະຮັດຕົວນີ້ເນາະ ຮັດຕົວນີ້ເປັນໂຕສຸດທ້າຍເນາະ. ດຽວເຮົາຈະເລື່ອນຄລິບໄປເປັນໂຕທີ່ເຕັມເລີຍເນາະ. ຫຼັງຈາກທີ່ເຮົາຕັ້ງກ້ອງແລ້ວ ເຮົາຊິເລື່ອນຄລິບໄປວິທີຊູມເນາະ ວິທີຊູມເຮົາຊິຂຶ້ນຂໍ້ໃຫ້ເລີຍ. ໂອເຄ. ຫຼັງຈາກທີ່ເຮົາປະກອບແລ້ວເນາະ ເຮົາຈະມາເທສໃສ່ໂຕສູບເນາະ. ເວລາສູບເຮົາຈະຂຶ້ນຄ້ອນແບບນີ້ກ່ອນເນາະ ຂຶ້ນຄ້ອນກ່ອນທຸກຄັ້ງເນາະ. ເພາະວ່າຫຍັງ? ເພາະວ່າຖ້າສົມມຸດເຮົາບໍ່ຂຶ້ນຄ້ອນເນາະ ດອກວາວໂຕນີ້ ສະປຣິງຈະໄປເຕະດອກວາວໂຕນີ້ເນາະ ສ່ວນລົມມັນຈະເປີດ ມັນຈະອອກເລີຍເນາະ ມັນຈະບໍ່ດັກລົມຢູ່ເນາະ. ເຮົາຢ້ານ ເຮົາກົດເຊບຕີ້ໄວ້ກໍໄດ້. ຫຼັງຈາກນັ້ນເຮົາກໍສູບເລີຍເນາະ.